ສະບາຍດີເນາະ ຍິນດີຕ້ອນຮັບທຸກທ່ານເຂົ້າສູ່ການທັດສະນະສຶກສາຢູ່ທີ່ຖ້ຳກອງລໍເນາະ ມີຂະບວນຂອງຄູອາຈານເນາະ. ອຸ້ຍ ເນາະ ເປັນແຫ່ງທຳອິດຂອງນິສິດນັກສຶກສາວິທະຍາໄລສົງຂອງພວກເຮົາເນາະ ກຳລັງເດີນທາງເຂົ້າມາສູ່ ອັນນີ້ກໍຄືຜູ້ນຳໄປ ກາຍ ໄປເຂົ້າກ້ອງຄູບາແລ້ວບັດນີ້. ປີໜຶ່ງດົນໆຈະໄດ້ມາເຈີກັນເທື່ອໜຶ່ງ ມີບຸນຈຶ່ງໄດ້ມາ. ເປັນສະຖານທີ່ຂ້ອນຂ້າງຂຶ້ນເຮືອເນາະ ອອກໄປສູ່ວັດ ຄືແມ່ນຖ້ຳກອງລໍເນາະ. ຂີ່ບໍ່? ຂີ່ບໍ່? ສາມອົງບໍ່? ໄປຕິ ຂີ່ໄປ. ໄປທັບພະເກດ ຂຶ້ນບໍ່? ຕອນນີ້ເນາະ ຄູບາອາຈານກໍກຳລັງເຂົ້າສູ່ຖ້ຳເນາະ ຖ້ຳກອງລໍເນາະ ມາແລ້ວ. ອັນນີ້ກໍຄືດ້ານໃນຂອງຖ້ຳເນາະ ເຊິ່ງຍ່າງໄປກະຫຼາຍກິໂລເຕີບເນາະ. ອັນນີ້ເປັນເມືອງໜຶ່ງເນາະ ກໍຊິເວົ້າໄດ້ກໍວ່າເນາະ ຕາມຄວາມເຊື່ອຂອງປະຊາຊົນເນາະ ເປັນເມືອງບາດານເນາະ ເຊິ່ງເຮົາສາມາດພົບເຫັນໄດ້ ແຕ່ວ່າເຮົາບໍ່ສາມາດສຳຜັດເພິ່ນໄດ້ເນາະ. ເຊິ່ງເປັນເມືອງທີ່ลี้ລັບກໍວ່າໄດ້ ຄວາມມະຫັດສະຈັນຂອງທຳມະຊາດບົນໂລກນີ້ຍັງມີຫຼາຍ. ນະຕອນນີ້ເນາະ ຄູບາອາຈານກະກຳລັງຂີ່ເຮືອ ຈະໄດ້ໄປເຂົ້າສູ່ຖ້ຳກອງລໍ. ອາຈານໃຫຍ່ເພິ່ນກຳລັງແຜ່ເມດຕາຈິດແກ່ສັບພະສັດທັງຫຼາຍ. ອາຈານໃຫຍ່ເພິ່ນກຳລັງແຜ່ເມດຕາຈິດ. ໂອ້ ຮະ ມ່ວນເລີຍ ອອກມາຈາກຖ້ຳແລ້ວເນາະ ກະຖືວ່າອອກມາສູ່ເວທີກວ້າງລ່ອງເຮືອແບບທຳມະຊາດບ້ານເຮົາ. ໂອ້ຍ ອາຈານໃຫຍ່ ປຽກໝົດແລ້ວ.